ໄດ້ຍິນຂ່າວໆ ເຂົາເວົ້າວ່າເຈົ້າມີເມຍສອງຄົນບໍ່? ອີ່ພໍ່ເອົາເມຍສອງບໍ່? ອີ່ພໍ່ເຈົ້າຍັງໄປຫຼິ້ນບໍ່ຜູ້ສາວຕອນນີ້? ຍັງໄປຫຼິ້ນບໍ່? ເຊົາແລ້ວ. ເຊົາເລີຍເນາະ. ບໍ່ມີເງິນເນາະ. ບໍ່ ສາວວຽນ ຕອນອີ່ພໍ່ເຈົ້າເອົາເມຍສອງຕອນນັ້ນ ຕອນອີ່ພໍ່ເຈົ້າຕິດຜູ້ສາວນີ້ ໃຜຊ່ອຍວຽກ ເຮັດວຽກເຮັດງານນຳອີ່ແມ່ເຈົ້າບໍ່? ສະແດງວ່າອີ່ພໍ່ເຈົ້າກັບນ້ອງພໍ່ເຈົ້າກໍເອົາເມຍສອງໝົດ. ຄ່າດອງແພງຢູ່ບໍ່? ບໍ່ແພງ. ບໍ່ແພງ. ບໍ່ແພງເລີຍ ແຕ່ກີ້ປະມານ ແຕ່ກີ້ເນາະ. 6 ລ້ານ. ໂອ້ ເພາະວ່ານ້າບ່າວຂອງສາວວຽນກະມີເມຍສອງຄົນ, ອີ່ພໍ່ຂອງສາວວຽນກະມີເມຍສອງຄົນ, ອີ່ພໍ່ບ່າວວົງກະມີເມຍສອງຄົນ. ໂອ້ຍ ພີ່ນ້ອງເອີຍ. ອີ່ແມ່ຜູ້ທີສອງກັບແມ່ຜູ້ທີໜຶ່ງນີ້ ເຂົາຢູ່ນຳກັນ ເຂົາຜິດກັນຕະຫຼອດບໍ່? ຕອນ ຜິດກັນຕະຫຼອດເລີຍ. ກໍເຂົາບໍ່ໄດ້ແພງແມ່ຂ້ອຍ ຂະໜາດກິນເຂົ້າເຂົາກໍບໍ່ໄດ້ເອີ້ນ. ໂອ້ ເພາະຂ້ອຍຕີແມ່ຂ້ອຍ ແມ່ຂ້ອຍບໍ່ກ້າຂຶ້ນຮຽນ ນອນຢູ່ຕາລາງຮຽນເຂົາ. ແມ່ນ້ອຍເຈົ້າໃຫ້ພໍ່ເຈົ້າຕີແມ່ເຈົ້າ ຫຼືວ່າໃຫ້ຕີເຈົ້າ? ບໍ່ ໃຫ້ຕີແມ່ນ້ອຍຫັ້ນແຫຼະ ແມ່ນ້ອຍຜິດຫັ້ນ. ໂອ້ ເອົາໃໝ່ແລ້ວໃຫ້ພໍ່ຂ້ອຍຕີລາວ. ໂອ້ ພໍ່ຂ້ອຍຢູ່ແບບນີ້ຮະ. ຢູ່ເອົາ ແລ້ວເຈົ້າໄປຫ້າມ? ບໍ່ ຂ້ອຍກໍຢູ່ນຳກັນແຫຼະ ແບບກິນເຂົ້າຫັ້ນ. ກິນເຂົ້າລາວກໍຂຶ້ນແຕ່ຕາລາງ ຂຶ້ນຢູ່ເຮືອນອີກ. ຕຳ ຕຳຫຍັງ? ຕຳກັນ. ຕຳກັນ. ໝູ່ບ້ານເຈົ້ານີ້ຫຼາຍຄົນເອົາເມຍສອງເນາະ. ສ່ວນເຈົ້າກໍຊິເອົາຜົວສອງບໍ່ ເຈົ້າບໍ່? ບໍ່ ຮະ ບໍ່ເອົາເນາະ. ຊິເອົາບໍ່ຜົວສອງ? ບໍ່ເອົາເນາະ. ບໍ່ເອົາບໍ່? ເອົາຜົວໜຶ່ງກໍພໍ. ຄິດວ່າເອົາຜົວໜຶ່ງແລ້ວ ຍັງເອົາອີກຜົວທີສອງ ໄປສູ່ອີກ. ບໍ່ໄດ້ບໍ່? ບໍ່ໄດ້. ຄະລຳເນາະ ຜິດຮີດ ພີ່ນ້ອງເອີຍ. ບໍ່ໄດ້ເນາະ ເອົາຜົວສອງ. ຄັນຖ້າເຮົາເອົາຜົວແລ້ວເຮົາສູ່ນີ້ບໍ່ໄດ້ບໍ່? ຜິດຮີດເນາະ. ແຕ່ຜູ້ຊາຍແຫຼະ. ມີແຕ່ຜູ້ຊາຍບໍ່? ແມ່ນບໍ່? ມີແຕ່ຜູ້ຊາຍ. ກໍມີແຕ່ຜູ້ຊາຍແຫຼະ ເອົາເມຍສອງ ເອົາເມຍສາມ. ຜູ້ຍິງແບບເອົາກັນແລ້ວບໍ່ໄດ້ເອົາຜົວ ບໍ່ໄດ້ເອົາຜົວສອງຜົວສາມເດີ. ເອົ້າ ຜົວດຽວຫັ້ນແຫຼະ. ເປັນຫຍັງຄືບໍ່ເອົາຜົວສອງຜົວສາມ? ຄະລຳ. ຄະລຳບໍ່? ເອົາບໍ່ໄດ້. ຄິດຢູ່ບໍ່ວ່າຈະໄດ້ຄືກັນ ຜົວສອງຜົວສາມ? ບໍ່ຄິດ. ບໍ່ຄິດ ບໍ່ຄິດເລີຍ. ຄັນໄດ້ຜົວໜຶ່ງແລ້ວແລ້ວເລີຍ ມີແຕ່ຮັກຜົວຢ່າງດຽວ. ຖ້າວ່າເປັນຜູ້ສາວນີ້ຄືວ່າແບບຢາກມີຜູ້ນັ້ນແດ່ ຢາກມີຜູ້ນີ້ແດ່. ອັນນັ້ນກໍແບບຄົນລະແບບ. ຄົນລະແບບອັນນັ້ນ. ຕອນເປັນຜູ້ສາວ ບັດໄດ້ຜົວແລ້ວກໍເອົາບໍ່ໄດ້ແບບນັ້ນ. ພີ່ນ້ອງເອີຍ. ຄືເປັນຜູ້ສາວນີ້ ມີແຟນແລ້ວ ເຫັນຜູ້ບ່າວຄົນນັ້ນແລ້ວ ໂອ້ຍ ກູຫຼໍ່ອີ່ຫຼີ ຢາກໄປເດ້. ຢາກມັກເດ້. ໄປໂລດບັດນີ້. ບໍ່ເດີ ບໍ່ເດີ ແບບມີ ບໍ່ແມ່ນບໍ່? ມີແຟນແລ້ວແບບຂີ້ລ້າຍກໍຢ່າ ແບບຖືກໃຈແລ້ວ ຕ້ອງຮັກແຟນ. ຕ້ອງຮັກ. ຮັກດຽວໃຈດຽວເນາະ. ຮັກດຽວໃຈດຽວ. ຄືພາສາອັງກິດວ່າ I love only one. ແລ້ວມື້ນີ້ບໍ່ໄດ້ເມືອລະພີ່ນ້ອງເອີຍ. ຝົນຕົກ ຝົນຕົກ. ຮະ ໄປຫຍັງອີກ? ສາວວຽນກໍຊິຕັກນ້ຳພົ່ນພີ່ນ້ອງ. ປ້າ ນາງພາຊິໄປໃສນໍ ຫຼັງຈາກໜຶ້ງເຂົ້າສຳເລັດແລ້ວ? ຮະ ໄປສອນ. ໄປສອນຫຍັງມື້ນີ້ນະ? ສອນປາ. ໄປສອນປາ. ໂອ້ຍ ມາມື້ນີ້ເຈົ້າບໍ່ທັນກິນເຂົ້າກິນນ້ຳເລີຍ ໄປຫາກິນອີກເນາະ ຍາມແລງໆ ຝົນຕົກ. ແຕ່ລະເທື່ອນ້ອງໄປສອນປາໄດ້ຢູ່ບໍ່? ໄດ້ພໍກິນ. ໄດ້ພໍກິນເນາະ. ໂອ້ຍ ພີ່ນ້ອງເອີຍ ເພາະວ່າມື້ນີ້ບ່າວບຸນຕາຢາກຂໍໄປນຳໄດ້ບໍ່? ໄດ້. ໄດ້ບໍ່? ບໍ່ຢ້ານດອກຝົນຕົກ. ບໍ່ໄດ້ຢ້ານດອກ ຢ້ານແຕ່ນ້ອງໜີອ້າຍພຸ້ນລະຢູ່ປ່າ. ໄປໄດ້ບໍ່ນ້ອງ? ໄດ້. ໄປໄດ້ເນາະ. ຄລິບນີ້ກໍອັບເດດວັນທີ 11 ສາວອາວຽນຄົນງາມ ໜຶ້ງເຂົ້າ ບັນຍາກາດຍາມແລງວັນທີ 11 ສາວລາວເຂດນີ້ຫຼາຍໆຄົນກໍຂະຫຍັນຫຼາຍເດ້ພີ່ນ້ອງ ໃຫ້ບ່າວບຸນຕາອັບເດດວິຖີຊີວິດສາວອາວຽນຕະຫຼອດເລີຍພີ່ນ້ອງ ຈົນຮອດສາວວຽນຊິເອົາຜົວ ວ່າຄ່າດອງສາວວຽນປະມານເທົ່າໃດແທ້ພີ່ນ້ອງເອີຍ. ຈັ່ງໃດກໍໄປປະ FC ກ່ອນເນາະ. ບາຍບາຍ ບາຍບາຍ. ສະບາຍດີຈ້າ. ເຮັດຫຍັງອັນນີ້ນະ? ໜຶ້ງເຂົ້າຈ້າ. ໜຶ້ງເຂົ້າເນາະ. ໂອ້ ໜຶ້ງເຂົ້າຍາມແລງໆ. ມາຢ້ຽມມາຢາມສາວວຽນມື້ນີ້ ບັນຍາກາດຍາມແລງ ສາວວຽນກະຊິໜຶ້ງເຂົ້າພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ຄົນກະງາມ ໃຈກະດີ ຄົນກະຂະຫຍັນພີ່ນ້ອງເອີຍ. ເຮັດວຽກບ້ານກະເກັ່ງເດ້. ບໍ່ວ່າຈະເປັນວຽກບ້ານວຽກຫຍັງ ເພິ່ນວ່າເຮັດໄດ້ເບິດ ເຮັດໄດ້ທຸກຢ່າງເນາະ. ເບັດ ເບັດ. ຮະ ແມ່ນຫຍັງເບັດນະ? ຮະ ຊິເວົ້າຫຍັງ? ເພິ່ນວ່າເຮັດເບິດ ເຮັດເປັນເບິດ. ເຮັດເປັນເບິດ. ກໍແນວ ແມ່ນຫຍັງທີ່ເຈົ້າເຮັດບໍ່ເປັນ? ແນວເຮັດເປັນກ່ອນເນາະ. ມີແຕ່ປີນກົກໄມ້ບໍ່ເປັນ ເອົາ ຕົ້ນໄມ້ບໍ່ເປັນ ຈະປີນກົກໄມ້. ເອີ ເປັນ. ນີ້ພີ່ນ້ອງ ອັນນີ້ອັບເດດວິຖີຊີວິດສາວລາວ ບັນຍາກາດຍາມແລງໆ ເພິ່ນກໍຊິໜຶ້ງເຂົ້າເດ້ ເຫັນບໍ່ພີ່ນ້ອງ? ມາຢ້ຽມມາຢາມເພິ່ນມື້ນີ້ ເພິ່ນກໍບໍ່ໄດ້ໄປສອນປາສອນຫອຍມື້ນີ້ພີ່ນ້ອງເອີຍ. ເພິ່ນກໍຢູ່ເຮືອນຢູ່ຊານ ຫາກໍມາແຕ່ເມືອງ. ຫຼັງຈາກມາແຕ່ເມືອງແລ້ວ ເພິ່ນກໍຮອດບ້ານກໍແລງໆ ເພິ່ນກໍຊິໜຶ້ງເຂົ້າພີ່ນ້ອງ. ຄັນເບິ່ງແບບຫຼັກໆ ນີ້ກໍຄືສາວໃຈເຂດເມືອງເຊໂປນພີ່ນ້ອງ. ແມ່ນບໍ່? ຄືກັນເນາະ. ຄືກັນເລີຍ. ຄືບ່ອນໃດ? ຄືເບິດທຸກຢ່າງ. ບໍ່? ແມ່ນບໍ່ສາວວຽນ? ແມ່ນບໍ່ສາວວຽນ? ເຄີຍເຫັນບໍ່ສາວໃຈ? ບໍ່ເຄີຍເຫັນເລີຍ. ເຄີຍແຕ່ແບບບ່າວບຸນຕາແຕ່ງເອົາລົງສະຕອ ລົງເຟສ. ເອີ ເຫັນແຕ່ບ່ອນນັ້ນ. ຈະເຫັນແຕ່ບ່ອນນັ້ນ. ຄືກັນບໍ່? ເຈົ້າກໍເບິ່ງແວ່ນໃຫຍ່ໆໂລດ. ເອີ ຄືກັນບໍ່? ນີ້ພີ່ນ້ອງ ອາກາດຮ້ອນ ເພິ່ນກໍຊິໜຶ້ງເຂົ້າ. ຄັນຖ້າບໍ່ສຸກກໍຕ້ອງເຝົ້າຈຸດນີ້ຕະຫຼອດເລີຍບໍ່? ເຝົ້າບໍ່? ບໍ່. ແມ່ນຫຍັງຄືວ່ານ້ອງໃສ່ເສື້ອກັນໜາວ ບໍ່ຮ້ອນບໍ່? ຮ້ອນນັ້ນແຫຼະໃສ່. ຄັນບໍ່ຮ້ອນບໍ່ໃສ່. ສາວວຽນ ເຈົ້າເປີດຕະຫຼອດ. ໂອ້ ຜິວ ເສື້ອເຈົ້າເບິ່ງບໍ່ວົງ ແນມເບິ່ງຕະຫຼອດເລີຍເດ້. ຮະ ເບິ່ງນະ ບ່າວຕາເວົ້າຄິດໄປແນວອື່ນ ອີ່ຫຼີເດ້. ຄິດເລິກ. ຂ້ອຍບໍ່ໄດ້ເວົ້າຈັກດີເນາະ ສາວວຽນເນາະ. ຂ້ອຍຕິດຕາມຕະຫຼອດບ່າວວົງນີ້. ໂອ້ຍ ບໍ່ໄດ້ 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 ບ່າວວົງນີ້. ຈັກຜູ້ໃດແລະເບິ່ງເນາະ. ໂອ້ຍ ບ່າວຕານີ້ເວົ້າໄປໄກແລ້ວ. ສາວວຽນຈົນຢາກເວົ້າບໍ່ອອກເລີຍພີ່ນ້ອງ ເຫັນບ່າວວົງແນມຕະຫຼອດ. ບໍ່ແລ້ວ ບໍ່ໄດ້ແນມຫຍັງແຫຼະ ຕາຂ້ອຍສັດຊື່. ໂອ້ ອາກາດຮ້ອນຫຼາຍເລີຍພີ່ນ້ອງເອີຍ ມື້ນີ້ພີ່ນ້ອງມາຢ້ຽມມາຢາມເພິ່ນ. ບໍ່ໄດ້ຮ້ອນດອກ ສ່ຳນີ້ອົບເອົາ. ເອີ ສາວວຽນ ໄດ້ຍິນຂ່າວໆ ເຂົາເວົ້າວ່າ ເຈົ້າມີແມ່ສອງຄົນບໍ່? ແມ່ເຈົ້າຄົນໜຶ່ງໄປໃສຜູ້ໜຶ່ງ? ເສຍ. ເສຍແລ້ວ. ໂອ້ ອີ່ພໍ່ເອົາເມຍສອງບໍ່? ອີ່ພໍ່ເຈົ້າເອົາເມຍສອງ. ຕອນອີ່ພໍ່ເອົາເມຍສອງ ເຈົ້າເປັນສາວແລ້ວບໍ່ ຫຼືວ່າຍັງນ້ອຍ? ກໍຍັງຮຽນໜັງສື. ຍັງເຂົ້າຮຽນໜັງສື ຍັງເຂົ້າຮຽນ ມ.3 ບໍ່ໄດ້ ປ.5 ປ.5 ຢູ່ບ້ານນີ້ບໍ່? ກໍເລີຍອີ່ພໍ່ຕອນນັ້ນກໍອີ່ພໍ່ໄປຫຼິ້ນຜູ້ສາວເກັ່ງ ກໍເລີຍເອົາເມຍສອງບໍ່? ອໍ ເອີ ພີ່ນ້ອງເອີຍ. ອີ່ແມ່ຜູ້ທີສອງກໍເສຍແລ້ວເນາະ. ເສຍຈັກປີແລ້ວເນາະ? ໄດ້ລະ 4 ປີ. 4 ປີແລ້ວ. ປີເນາະ. ອໍ ຫຼັງຈາກທີ່ອີ່ແມ່ຜູ້ທີສອງເສຍ ອີ່ພໍ່ເຈົ້າຍັງໄປຫຼິ້ນບໍ່ຜູ້ສາວຕອນນີ້? ຍັງໄປຫຼິ້ນບໍ່? ເຊົາແລ້ວ. ເຊົາເລີຍເນາະ. ບໍ່ມີເງິນເນາະ. ເຊົາເບິດເງິນ. ແມ່ນ. ເຊົາເລີຍ ເງິນໝົດກໍເຊົາເນາະ. ລູກສາວກໍໃຫຍ່ເນາະ. ສະແດງວ່າອີ່ພໍ່ເຈົ້າແມ່ນຫຼໍ່ເນາະ ມີເມຍສອງຄົນ. ບໍ່ໄດ້ຫຼໍ່ ແຕ່ກໍທຸ່ມເທ. ທຸ່ມເທບໍ່? ເທເງິນ ເຂົາກໍມັກແບບເຂົາບໍ່ມີເງິນຊິ ເອີ ແນວນັ້ນເນາະ ເສຍໃຫ້. ອໍ ພໍ່ຂ້ອຍແລ້ວນະ. ໂດຍ ບໍ່ ສາວວຽນ ຕອນອີ່ພໍ່ເຈົ້າເອົາເມຍສອງຕອນນັ້ນ ຕອນອີ່ພໍ່ເຈົ້າຕິດຜູ້ສາວນີ້ ໃຜຊ່ອຍວຽກ ເຮັດວຽກເຮັດງານນຳອີ່ແມ່ເຈົ້າບໍ່? ອີ່ແມ່ໄປໃສກໍໄປນຳກັນສອງຄົນນີ້ແຫຼະ. ສ່ວນ ຮຽນໜັງສືພ້ອມເນາະ. ສ່ວນອີ່ພໍ່ນີ້ ຄັນເວລາໄປຫຼິ້ນຜູ້ສາວແລ້ວ ອີ່ພໍ່ຊ່ອຍກັນບໍ່ວຽກບໍ່ ຫຼືວ່ານອນ? ບໍ່ໄດ້ເຮັດຫຍັງເລີຍ ຄືແບບຜູ້ບ່າວເລີຍນະ. ໂອ້ ຜູ້ບ່າວ. ຄັນເວລາຕອນແລງນີ້ໄປຫຼິ້ນ ກາງຄືນໄປຫຼິ້ນເນາະ. ອໍ ຄ່ຳມາແລ້ວໄປໂລດເນາະ. ພີ່ນ້ອງເອີຍ ຕອນນັ້ນທຸກເລີຍເນາະ. ສະໄໝແຕ່ກີ້ອີ່ພໍ່ເຈົ້າມີລົດຈັກບໍ່? ມີ. ອໍ ມີແລ້ວເນາະ. ພີ່ນ້ອງ ນີ້ພີ່ນ້ອງ ເພາະວ່າບ່າວຕາກະໄປແຕ່ລະເທື່ອກະບໍ່ໄດ້ຖາມເດ້. ຕອນນັ້ນບ່າວຕາໄປໝູ່ບ້ານສາວວຽນກະໄດ້ເຫັນອີ່ແມ່ສາວວຽນສອງຄົນພີ່ນ້ອງ. ອີ່ພໍ່ຄົນໜຶ່ງ ແຕ່ອີ່ແມ່ຜູ້ທີສອງເສຍເນາະ ຍັງອີ່ແມ່ຜູ້ແທ້ໆເຈົ້າເອງເນາະ. ນີ້ພີ່ນ້ອງ ເພາະວ່າຫຼັງຈາກນັ້ນອີ່ແມ່ຜູ້ທີສອງເສຍ ອີ່ພໍ່ກະເຊົາແລ້ວໄປຫຼິ້ນເນາະ. ອີ່ພໍ່ກະຍັງຫຼໍ່ຢູ່ບໍ່? ບໍ່ໄດ້ກະຢ້ານແຫຼະເນາະ ເພາະວ່າລູກສາວກະໃຫຍ່ ລູກຊາຍກະໃຫຍ່ແລ້ວພີ່ນ້ອງ. ຄັນອາຍອີກພີ່ນ້ອງ ອາຍເນາະ ເງິນຄຳກະບໍ່ມີຕອນນັ້ນ. ໂອ້ ຕອນຍັງໜຸ່ມ ບໍ່ໄດ້ກະຢາກແຮງໆແຫຼະ ໄດ້ເມຍສອງເມຍສາມພຸ້ນແຫຼະ. ຂະໜາດນີ້ ພໍ່ຜູ້ນີ້ກະຍັງເອົາເມຍສອງ. ໂອ້ຍ ພີ່ນ້ອງເອີຍ ອີ່ຫຼີເດ້ພີ່ນ້ອງ. ຄົນຫຼໍ່ ຄົນຫຼໍ່. ໝູ່ບ້ານນີ້ ບໍ່ແມ່ນແຕ່ພໍ່ສາວວຽນເດ້ ກໍຄືອີ່ພໍ່ບ່າວວົງກໍມີເມຍສອງພີ່ນ້ອງ. ແມ່ນແທ້ບໍ່? ແມ່ນແທ້ເດ້. ຢູ່ຈັກຄົນຄອບຄົວເຈົ້າ? ຢູ່ 12 ຄົນ. 12 ຄົນ. ອ້ 12 ຄົນເດ້ພີ່ນ້ອງ. ບ່າວວົງມີແມ່ສອງຄົນ ແລ້ວກະມີພໍ່ຄົນໜຶ່ງ. ມື້ໜ້າບ່າວຕາກໍອັບເດດໃຫ້ FC ຫຼາຍໆຄົນຮັບຊົມເລື່ອງລາວພີ່ນ້ອງ. ບ່າວຕາຊິຖາມໃຫ້ພໍ່ເພິ່ນມື້ໜ້າກ່ອນພີ່ນ້ອງ ເປັນຈັ່ງໃດພີ່ນ້ອງ. ໝູ່ບ້ານນີ້ກໍມີຫຼາຍຄົນຢູ່ເດ້ ເອົາເມຍສອງ ເພາະວ່າສາວວຽນ ອັນນ້ອງຂອງພໍ່ເຈົ້າກໍເອົາເມຍສອງບໍ່? ພໍ່ລຳເນາະ. ໂອ້ ເອົາເມຍສອງຄືກັນເນາະ. ໂອ້ ແບບມັນ ສະແດງວ່າອີ່ພໍ່ເຈົ້າກັບນ້ອງພໍ່ເຈົ້າກໍເອົາເມຍສອງໝົດ. ພີ່ນ້ອງ ເອົ້າ ຄັນເອົາເມຍສອງນີ້ແລ້ວກະ ຄ່າດອງແພງຢູ່ບໍ່? ບໍ່ແພງ ບໍ່ແພງ ບໍ່ແພງເລີຍ ແຕ່ກີ້ປະມານ ແຕ່ກີ້ເນາະ 6 ລ້ານ. ໂອ້ 6 ລ້ານ. ຄັນດຽວນີ້ພໍ່ກໍບໍ່ກ້າເອົາແລ້ວເນາະ ດຽວນີ້ມັນແພງເນາະ. ແພງ. ແມ່ນພີ່ນ້ອງເອີຍ ນີ້ລະພີ່ນ້ອງ ມາຢ້ຽມມາຢາມມື້ນີ້ໄດ້ເລື່ອງລາວ ເພາະວ່ານ້າບ່າວຂອງສາວວຽນກະມີເມຍສອງຄົນ ອີ່ພໍ່ຂອງສາວວຽນກະມີເມຍສອງຄົນ ອີ່ພໍ່ບ່າວວົງກະມີເມຍສອງຄົນ. ໂອ້ຍ ພີ່ນ້ອງເອີຍ ຄົນຢູ່ບ້ານໃດສາວວຽນ? ຄົນຢູ່ບ້ານໃດຫັ້ນນະ? ບ້ານຕະລິງ. ບ້ານຕະລິງ ນີ້ເນາະ. ບ້ານດຽວກັບແມ່ເຈົ້າບໍ່? ແມ່ນ ແມ່ນ ນີ້ ແມ່ນ ໃຫ້ແມ່ນ້ອຍໝົດ. ແມ່ນ້ອຍຂ້ອຍສະຫຼາດ ໄປເອົາຢູ່ ໄປແບບໄປໃຫ້ຢູ່ເຮືອນແມ່ລາວໃຫ້ເງິນ. ອໍ ກໍຄືເງິນທີ່ອີ່ພໍ່ເຈົ້າໃຫ້ ແລ້ວກະແມ່ນ້ອຍເຈົ້າໄປໃຫ້ແມ່ເຖົ້າຢູ່ພຸ້ນ. ພີ່ນ້ອງເອີຍ. ບໍ່ ສາວວຽນ ຕອນນີ້ພໍ່ເຈົ້າເອົາເມຍສອງນີ້ ພໍ່ເຈົ້າເຄີຍຕີບໍ່ເຈົ້າບໍ່? ບໍ່ເຄີຍຕີເລີຍ. ເຄີຍຕີບໍ່? ອໍ ບໍ່ເຄີຍ. ຄືວ່າພໍ່ເຈົ້າຮ້າຍ ເອົາເມຍສອງແລ້ວຮ້າຍອີກ ລູກຮ້າຍອີກເມຍ ບໍ່? ອີ່ພໍ່ ອີ່ແມ່ຜູ້ທີສອງກັບແມ່ຜູ້ທີໜຶ່ງນີ້ ເຂົາຢູ່ນຳກັນ ເຂົາຜິດກັນຕະຫຼອດບໍ່? ຕອນ ຜິດກັນ ຜິດກັນຕະຫຼອດເລີຍ. ກໍເຂົາບໍ່ໄດ້ແພງແມ່ຂ້ອຍ ຂະໜາດກິນເຂົ້າເຂົາກໍບໍ່ໄດ້ເອີ້ນ. ໂອ້ ເພາະຂ້ອຍຕີແມ່ຂ້ອຍ ແມ່ຂ້ອຍບໍ່ກ້າຂຶ້ນເຮືອນ ນອນຢູ່ຕາລ່າງເຮືອນເຂົາຊ້ຳ. ໂອ້ ພີ່ນ້ອງເອີຍ ໜ້າສົງສານນະ ເປັນໜ້າສົງສານເນາະ. ແມ່ນ ອີ່ພໍ່ຂ້ອຍເອົາເມຍສອງແຕ່ບໍ່ຮູ້ຊິເບິ່ງແຍງແຮະ. ແມ່ ແພງແຕ່ເມຍນ້ອຍ. ບາດແມ່ນ້ອຍຂ້ອຍບໍ່ຢາກກິນ ແລະຮ້າຍກັບພໍ່ຂ້ອຍ. ພໍ່ຂ້ອຍກິນກັບແມ່ຂ້ອຍ ລາວຮ້າຍ ລາວບໍ່ໃຫ້ກິນນຳແມ່ຂ້ອຍ. ແລ້ວພໍ່ຂ້ອຍເອີ້ນດີໆ ແລ້ວລາວຂຶ້ນ ແລ້ວເອົາໄມ້ ເອົາໄມ້ແລ້ວໃຫ້ພໍ່ຂ້ອຍຕີລາວ ແບບພໍ່ຂ້ອຍບໍ່ຕີ ແລ້ວແບບບາງເທື່ອລະຖືກຕາຂ້ອຍຮະ ບາດເລີຍ ຂ້ອຍໄຫ້ ໄຫ້ເລີຍເນາະ. ຖືກຕາເຈົ້າ ອີ່ພໍ່ເຈົ້າຕີແມ່ເຈົ້າ. ແມ່ນ້ອຍຂ້ອຍໃຫ້ພໍ່ຂ້ອຍຕີ. ໂອ້ ແມ່ນ້ອຍເຈົ້າໃຫ້ພໍ່ເຈົ້າຕີແມ່ເຈົ້າ ຫຼືວ່າໃຫ້ຕີເຈົ້າ? ບໍ່ ໃຫ້ຕີແມ່ນ້ອຍນັ້ນແຫຼະ ແມ່ນ້ອຍຜິດຫັ້ນ. ອໍ ເອົາໄມ້ແລ້ວໃຫ້ພໍ່ຂ້ອຍຕີລາວ. ໂອ້ ແລ້ວພໍ່ຂ້ອຍຢູ່ແບບນີ້ຮະ ຢູ່ເອົາ ແລ້ວເຈົ້າໄປຫ້າມ? ບໍ່ ຂ້ອຍກໍຢູ່ນຳກັນແຫຼະ ແບບກິນເຂົ້າຫັ້ນ. ກິນເຂົ້າ ລາວກໍຂຶ້ນແຕ່ຕາລ່າງ ຂຶ້ນຢູ່ເຮືອນອີກ. ຕຳ ຕຳຫຍັງ? ຕຳກັນ ຕຳກັນ ຕຳຫຍັງສາວວຽນ? ຮະ? ຕຳຊີ້ນ ຕຳຊີ້ນ. ບໍ່ຕຳ ຂ້ອຍກໍງົງແລ້ວ ຕຳ ຈັກຕຳຫຍັງ. ແມ່ນທຸກຄົນເດີ ຕຳຊີ້ນ. ໂອ້ຍ ຄິດ ເພື່ອຊິຄິດໄດ້ເນາະ. ແມ່ນ ລຳບາກເນາະຕອນນັ້ນເນາະ. ລຳບາກ ຕອນນີ້ພໍ່ເອົາເມຍສອງເນາະ. ໂອ້ ພີ່ນ້ອງເອີຍ ໝູ່ບ້ານເຈົ້ານີ້ຫຼາຍຄົນເອົາເມຍສອງເນາະ. ມັນມີສາມຄົນບໍ່? ຫຼາຍ ສາມຄົນຢູ່ໃດ໋ ເອົາເມຍສອງ ພີ່ນ້ອງເອີຍ. ໄດ້ລະປະມານສີ່ຄົນຫ້າຄົນ. ສາມ ໃຊ່ ຫຼາຍຄົນ ຫຼາຍຄົນບໍ່? ຫຼາຍຄົນ. ມີຜູ້ໃດແດ່ເອົາເມຍສອງ? ພໍ່ນ້ອຍເນາະ. ໂອ້ ພໍ່ນ້ອຍເມຍສອງເນາະ. ອັນເອົານຳພໍ່ຄົມ. ໂອ້ ແມ່ນ ເມຍສອງໝົດພີ່ນ້ອງ. ສ່ວນເຈົ້າກໍຊິເອົາຜົວສອງບໍ່ ເຈົ້າບໍ່? ບໍ່ ຮະ ບໍ່ເອົາເນາະ. ຊິເອົາບໍ່ຜົວສອງ? ບໍ່ເອົາເນາະ. ບໍ່ເອົາບໍ່? ເອົາຜົວໜຶ່ງກໍພໍ. ນີ້ພີ່ນ້ອງ ຄືວ່າເອົາຜົວໜຶ່ງແລ້ວ ຍັງເອົາອີກຜົວທີສອງ ໄປສູ້ອີກ. ບໍ່ໄດ້ບໍ່? ບໍ່ໄດ້ ຄະລຳເນາະ ເຮັດຮີດພີ່ນ້ອງເອີຍ. ບໍ່ໄດ້ເນາະ ເອົາຜົວສອງ. ຄັນຖ້າເຮົາເອົາຜົວແລ້ວເຮົາສູ້ນີ້ບໍ່ໄດ້ບໍ່? ຜິດຮີດເນາະ. ບ້ານເຮົາບໍ່ໄດ້ເດີພີ່ນ້ອງ ຄັນຖ້າເອົາຜົວແລ້ວຮັກດຽວໃຈດຽວເນາະ ໄປໃສບໍ່ໄດ້. ມີແຕ່ຜູ້ຊາຍແຫຼະ. ມີແຕ່ຜູ້ຊາຍບໍ່? ແມ່ນບໍ່? ມີແຕ່ຜູ້ຊາຍ. ກໍມີແຕ່ຜູ້ຊາຍແຫຼະ ເອົາເມຍສອງ ເອົາເມຍສາມ. ຜູ້ຍິງແບບເອົາກັນແລ້ວບໍ່ໄດ້ເອົາຜົວ ບໍ່ໄດ້ເອົາຜົວສອງຜົວສາມເດີ. ອ້າວ ຜູ້ດຽວຫັ້ນແຫຼະ. ເປັນຫຍັງຄືບໍ່ເອົາຜົວສອງຜົວສາມ? ຄະລຳ ຄະລຳບໍ່? ເອົາບໍ່ໄດ້. ຄິດຢູ່ບໍ່ວ່າຢາກໄດ້ຄືກັນ ຜົວສອງຜົວສາມ? ບໍ່ຄິດ ບໍ່ຄິດ ບໍ່ຄິດເລີຍ. ຄັນໄດ້ຜົວໜຶ່ງລະແລ້ວເລີຍ ມີແຕ່ຮັກຜົວຢ່າງດຽວ. ຖ້າວ່າເປັນຜູ້ສາວເດ້ ຄືວ່າແບບຢາກມີຜູ້ນັ້ນແດ່ ຢາກມີຜູ້ນີ້ແດ່. ອັນນັ້ນກໍແບບ ຄົນລະແບບອັນນັ້ນ ຕອນເປັນຜູ້ສາວ ບັດໄດ້ຜົວແລ້ວກໍເອົາບໍ່ໄດ້ແບບນັ້ນ. ພີ່ນ້ອງເອີຍ ຄືເປັນຜູ້ສາວນີ້ ມີແຟນແລ້ວ ເຫັນຜູ້ບ່າວຄົນນັ້ນແລ້ວ ໂອ້ຍ ກູຫຼໍ່ອີ່ຫຼີ ຢາກໄປເດ້ ຢາກມັກເດ້ ໄປໂລດບັດນີ້. ບໍ່ເດີ ບໍ່ເດີ ແບບມີ ບໍ່ແມ່ນບໍ່? ມີແຟນແລ້ວແບບຂີ້ຮ້າຍກໍຢ່າ ແບບຖືກໃຈແລ້ວ ຕ້ອງຮັກແຟນ ຕ້ອງຮັກ ຮັກດຽວໃຈດຽວເນາະ ຮັກດຽວໃຈດຽວ. ຄືພາສາອັງກິດວ່າ I love only one. ຫຼາຍດອກເພິ່ນຕາ ນີ້ພີ່ນ້ອງ ກໍແມ່ນຄວາມລາວເດ້ ເພາະວ່າເພິ່ນວ່າບໍ່ກ່ຽວເລື່ອງຫຼໍ່ ບໍ່ກ່ຽວເລື່ອງຂີ້ຮ້າຍ ຄັນຖ້າມີແຟນແລ້ວຮັກດຽວໃຈດຽວ ພີ່ນ້ອງເອີຍ. ເພິ່ນກໍໜຶ້ງເຂົ້າກໍເປັນເດ້ພີ່ນ້ອງເອີຍ ເຮັດກິນກໍເປັນພີ່ນ້ອງເອີຍ. ມື້ນີ້ມາຢ້ຽມມາຢາມ ອາກາດກໍຮ້ອນ ຝົນກໍຊິຕົກລະພີ່ນ້ອງ ບັນຍາກາດຍາມແລງໆ ມາຢ້ຽມມາຢາມ ມື້ນີ້ກໍເປັນນີ້ລະພີ່ນ້ອງ ອັບເດດວັນທີ 11 ຖາມເລື່ອງລາວສາວອາວຽນມີແມ່ສອງຄົນ ຕອນນັ້ນມັນເປັນຈັ່ງໃດ ມັນມາຈັ່ງໃດພີ່ນ້ອງເອີຍ. ເພາະວ່າສາວອາວຽນກໍເລົ່າພີ່ນ້ອງ ໂອ້ ເປັນໜ້າສົງສານ ອາວຽນກໍຍັງນ້ອຍໆເນາະ ຕອນນັ້ນເນາະ ອີ່ພໍ່ເອົາເມຍສອງພີ່ນ້ອງເອີຍ. ຕອນນີ້ອີ່ພໍ່ຍັງຄິດຮອດຢູ່ບໍ່ ເມຍທີ່ເສຍໄປນະ? ຄິດຮອດ. ໂອ້ ຍັງເວົ້າຕະຫຼອດເລີຍລູກພື້ນ. ລາວແພງເດ້ລູກລາວ. ເອີ ຕົນລາວວ່າເບິດລູກຂ້ອຍນີ້ ຂ້ອຍແພງມີແຕ່ລູກຂ້ອຍນີ້ແຫຼະຜູ້ດຽວຫັ້ນແຫຼະ. ໂອ້ ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ຜູ້ຊາຍ. ໂອ້ ລາວວ່າເລີຍຊື້ຂ້ອຍກັບຊື້ນ້ອງຂ້ອຍເບິດ ບໍ່ແພງເບິດ ມີແຕ່ແພງລູກລາວ ແມ່ນ້ອຍຫັ້ນແຫຼະ. ອໍ ເປັນຈັ່ງໃດເຈົ້າບັດນີ້ເສຍໃຈບໍ່? ເສຍໃຈ ແມ່ຂ້ອຍແຮງກະເຕັກເສຍໃຈ ແມ່ ເສຍໃຈເນາະ ອີ່ພໍ່ເວົ້າແນວນັ້ນເນາະ. ເສຍໃຈ ແຕ່ແບບແມ່ຂ້ອຍລ້ຽງແຕ່ນ້ອຍປະມານ 3 ມື້ແຫຼະ ແມ່ລາວຢູ່ແຫຼະ ແລ້ວກໍເສຍເລີຍ. ໂອ້ ເສຍ ບໍ່ແມ່ນເຊື່ອເນາະ. ເສຍ. ມີແຕ່ແມ່ຂ້ອຍແຫຼະ ຊັກອີ່ຫຍັງແດ່ ຊັກເຂົ້າໄຮ່. ຊັກເຄື່ອງ ຊັກເຄື່ອງ. ໂດຍ ໂດຍ. ອີ່ແມ່ເຈົ້າລ້ຽງແຕ່ນ້ອຍໆເນາະ ແຕ່ຍັງບໍ່ທັນໄດ້ກິນນົມເນາະ. ຫຼັງຈາກອີ່ແມ່ນ້ອຍເຈົ້າເສຍກະ ອີ່ແມ່ກົກເຈົ້າເອກມາລ້ຽງ. ໂອ້ ແຕ່ນ້ອຍ ແຕ່ນ້ອຍເລີຍ. ນ້ອງຂ້ອຍນັ້ນຍັງບໍ່ໄດ້ເກີດຊ້ຳ. ອໍ ຕອນນີ້ແມ່ນໃຫຍ່ແລ້ວເນາະ. ຈັກປີແລ້ວຕອນນີ້ນະ? ຕອນນີ້ປະມານ 3 ປີແລ້ວ. 3 ປີແລ້ວ. ຮູ້ຄວາມແລ້ວ ໄປໃສ ດຽວນີ້ກໍໄປລ້ຽງງົວຕະຫຼອດກັບອ້າຍ. ດຸເລີຍເນາະ. ອໍ ພີ່ນ້ອງ ສອງຄົນນັ້ນຄືຝາແຝດອີ່ຫຼີ. ມີງົວຈັກໂຕຢູ່ເຮືອນເຈົ້າ? ແປດ. ແປດໂຕ. ໂອ້ ໄດ້ງົວຫຼາຍແທ້ເນາະ. ໄດ້ງົວມາ ງົວລັກ ມາແຕ່ໃສ? ງົວລັກ. ໂອ້ ລ້ຽງງົວເຂົາເຈົ້າ ໄດ້ລູກແລ້ວແບ່ງກັນ. ອໍ ພີ່ນ້ອງ ມື້ນີ້ກະວິຖີຊີວິດສາວວຽນແບບນີ້ລະພີ່ນ້ອງເອີຍ ອັບເດດໃຫ້ FC ຫຼາຍໆຄົນຮັບຮູ້ນຳກັນພີ່ນ້ອງ. ແລ້ວມື້ນີ້ບໍ່ໄດ້ເມືອແລ້ວພີ່ນ້ອງເອີຍ. ຝົນຕົກ ຝົນຕົກ. ຮະ ໄປຫຍັງອີກ? ສາວວຽນກະຊິຕັກນ້ຳພົ່ນພີ່ນ້ອງ. ເປັນຈັ່ງໃດມື້ນີ້ ຝົນຕົກອີກບໍ່? ຕົກອີກແລ້ວ. ເມືອບໍ່ໄດ້ແລ້ວບັດນີ້ ຂ້ອຍບັດນີ້ ຝົນຕົກແຮງເລີຍເນາະ. ມື້ອື່ນຊັກໄຮ່. ໂອ້ ພໍດີແຫຼະຝົນຕົກ ມື້ອື່ນຊັກໄຮ່ເນາະນ້ອງເນາະ. ເປັນຈັ່ງໃດ ສຸກແລ້ວບໍ່ເຂົ້ານະ? ກຳລັງຊິສຸກແລ້ວ. ນີ້ ໂອ້ຍ ມື້ນີ້ຝົນຕົກແຮງເລີຍພີ່ນ້ອງ. ຕອນນີ້ແມ່ນສາວອາວຽນກະຊິອຸ່ນເຂົ້າເດ້ ຫຼັງຈາກເຂົ້າເຂົາເຈົ້າກິນບໍ່ເບິດ ເຂົາເຈົ້າກະຊິອຸ່ນເຂົ້າພີ່ນ້ອງ. ແຊບບໍ່? ຫຍັງອີກອັນນີ້ນະ? ສັງກະສີຮົ່ວ. ອູ້ ສັງກະສີຮົ່ວໝົດເລີຍພີ່ນ້ອງເອີຍ. ບັນຍາກາດມື້ນີ້ຝົນຕົກແຮງເລີຍພີ່ນ້ອງ. ມາກະຊິເມືອບໍ່ໄດ້ລະພີ່ນ້ອງເອີຍ ມື້ນີ້ພີ່ນ້ອງ ຝົນຕົກຫຳພີ່ນ້ອງ ເຂດໝູ່ບ້ານສາວອາວຽນ. ມັນເປັນຫຍັງ ມັນເປັນຫຍັງ? ເຂົ້າຕິດດົງ. ເຂົ້າຕິດ ເຂົ້າຕິດດົງ. ເຂົ້າຕິດດົງ. ໂອ້ ພາສາເຮົາເອີ້ນວ່າໃດ? ກະໂຕກ. ກະໂຕກ. ພາສາລາວ ດົງ. ດົງ ດົງບໍ່? ດົງ. ບໍ່ແມ່ນກະໂຕກບໍ່? ບໍ່ແມ່ນ ດົງເຂົາເອີ້ນນີ້. ຮະ ເອົ້າ ແຂ່ງກັນນັ້ນກັນຢາກກິນ. ສາວວຽນຢາກເຂົ້າແຮງແລ້ວພີ່ນ້ອງ ຫິວເຂົ້າແລ້ວ ບໍ່ກິນເຂົ້າເຊົ້າເພິ່ນວ່າ. ແຕ່ນ້ຳມາເລີຍກໍໄດ້ ໄປເຮັດວຽກ. ສຸກແລ້ວບໍ່? ສຸກແລ້ວ. ຕອນນີ້ກະສຸກຮຽບຮ້ອຍແລ້ວ ສາວວຽນມັນກໍກະຮຽບຮ້ອຍແລ້ວພີ່ນ້ອງ. ກໍເຂົ້າກັນເລີຍ ເຂົ້າຈວກເລີຍ. ຝົນກໍຕົກມື້ນີ້ເນາະ ສາວວຽນກໍຊິຊ່ວຍເຂົ້າ ພໍດີເລີຍມື້ນີ້ ເຢັນໆ ໜ້ອຍໜຶ່ງເລີຍມື້ນີ້ພີ່ນ້ອງ ເພາະວ່າປົກກະຕິມື້ນີ້ກໍອາກາດຮ້ອນຫຼາຍເດ້ ແຕ່ຝົນຕົກເລີຍເວລາສາວວຽນໜຶ້ງເຂົ້າພີ່ນ້ອງ ອາກາດກໍ ຮ້ອນນັ້ນແຫຼະ ຝົນຕົກນະ. ແມ່ນ ເອົາ ໂອ້ ເກັ່ງຫຼາຍເນາະ ບໍ່ໄດ້ຮ້ອນບໍ່? ບໍ່ຮ້ອນ ຈັບອີກໄປ. ໂອ້ ພີ່ນ້ອງ ສາວລາວເຂດນີ້ຈັບໝໍ້ໄດ້ເລີຍເດ້ ເວລາໜຶ້ງເຂົ້າບໍ່ໄດ້ຮ້ອນພີ່ນ້ອງເອີຍ. ຄັນເຮົາບໍ່ເຄີຍຈັບນີ້ມັນຮ້ອນແຮງເດ້ພີ່ນ້ອງ. ສາວວຽນກໍຊິຊ່ວຍເຂົ້າ ບັນຍາກາດຍາມແລງໆ. ຮະ ເຂົ້ານາບໍ່? ເຂົ້ານາ ເຂົ້ານາກະຈາຍ. ໂອ້ ບໍ່ມີນາບໍ່? ເຂົ້າຈ້າວ. ສະບາຍເນາະ ເຂົ້ານາເຂົ້າຈ້າຍ. ໂອ້ ມື້ແລງກໍກຸ້ມມາກັນນີ້ບໍ່? ກິນເນາະ ບາງເທື່ອກໍບໍ່ມີອັນກິນ ເຮົາບໍ່ກິນເຂົ້າຊ້ຳ ເພິ່ນຫາບໍ່ໄດ້ຊື້ ກິນແຕ່ແຈ່ວ ກິນແຕ່ແຈ່ວ. ສະເພາະງາມເນາະ ກິນແຕ່ແຈ່ວເນາະ ຄັນກິນອາຫານນີ້ມັນຕຸ້ຍໂພດ. ພໍ່ແມ່ເຈົ້າ ຄັນຝົນຕົກເຈົ້າບໍ່ເມືອບໍ່? ບາງເທື່ອເຂົາກໍ ເອົາ ຈັບເລີຍ. ລ້າງມືແລ້ວບໍ່? ລ້າງແລ້ວ ລ້າງແລ້ວ ລ້າງແລ້ວເນາະ ລ້າງໝໍ້ພຸ້ນ. ສາວວຽນ ຢູ່ໃສໃນຕິບເຂົ້າເຈົ້າຄືມີແຕ່ຕິບໜຶ່ງ? ເອົາໄປແລ້ວ ເອົາໄປແລ້ວ. ໂອ້ ໂອ້ ໃຫຍ່ຢູ່ເນາະ ມັກໃຫຍ່ເນາະ ສາວວຽນເນາະ ເຈົ້າເນາະ ຕິບເຂົ້າເນາະ. ໜ້າຈະວ່າກິນເອງ. ໂອ້ ໃຫຍ່ເອີດເລີດເລີຍພີ່ນ້ອງເອີຍ. ຕອນນີ້ສາວວຽນໜຶ້ງເຂົ້າສຸກແລ້ວພີ່ນ້ອງ ບັນຍາກາດຍາມແລງໆ ມື້ນີ້ມາຢ້ຽມມາຢາມສາວວຽນແບບນີ້ລະພີ່ນ້ອງ. ເອັດເດ ວັນທີ 11 ສາວວຽນ ຄົນສວຍປະຈຳໝູ່ບ້ານ ໝູ່ບ້ານຂອງຊົນເຜົ່າວັງກອງ ເປັນໝູ່ບ້ານທີ່ນອກກັບຕົວເມືອງພີ່ນ້ອງເອີຍ ເປັນໝູ່ບ້ານຕິດກັບຕີນພູເຂົາ ໝູ່ບ້ານນີ້. ນີ້ບໍ່ ບັນຍາກາດໃນບ້ານນ້ອງ ເຮືອນນ້ອງກໍປະມານສ່ຳນີ້ພີ່ນ້ອງເອີຍ. ຮຽບຮ້ອຍບໍ່? ໂອ້ ຫຼັງຈາກໜຶ້ງເຂົ້າສຳເລັດແລ້ວ ຊິໄປເຮັດຫຍັງຕໍ່ອີກບັດນີ້? ອາບນ້ຳ ອາບນ້ຳຢູ່ໃສ? ນ້ຳຫ້ວຍ ຢູ່ນີ້ບໍ່? ຊິພາບໍ່ ບ່າວວົງໄປອາບນຳກັນ? ເມື່ອຍ ມື້ນີ້ມາຢ້ຽມມາຢາມເພິ່ນກະຢູ່ເຮືອນຢູ່ຊານພີ່ນ້ອງ ສາວລາວເຂດນີ້ຂະຫຍັນຫຼາຍໆທຸກຄົນເລີຍເດ້. ມ່ວນຫຼາຍ ມ່ວນຫຼາຍເນາະ. ມື້ອື່ນໄປສັກເຂົ້າໄຮ່ ຕອນແລງໄປການຂຽດບໍ່? ບໍ່ໄດ້ໄປການ. ນ້ອງບໍ່ເຄີຍໄປການບໍ່ ຂຽດບໍ່? ບໍ່ເຄີຍເລີຍ. ມີແຕ່ເຄີຍໄປຫຼິ້ນໂທລະສັບກາງຄືນ ແລ້ວກະສັກໄຮ່. ໂອ້ ພໍດີເລີຍເນາະ ມື້ນີ້ຝົນຕົກ ມື້ອື່ນໄປສັກເຂົ້າໄຮ່ອີກ. ໂອ້ຍ ພີ່ນ້ອງເອີຍ ສາວລາວເຂດນີ້ຂະຫຍັນເດີພີ່ນ້ອງເດີ. ຜູ້ໃດຢາກຈີບກໍມາຈີບໄດ້ພີ່ນ້ອງເອີຍ. ຄ່າດອງບໍ່ແພງເພິ່ນວ່າພີ່ນ້ອງ 30 ລ້ານກີບ. ປ້າ ນາງພາຊິໄປໃສນໍ? ຫຼັງຈາກໜຶ້ງເຂົ້າສຳເລັດແລ້ວ ຮະ? ໄປສອນ ໄປສອນຫຍັງມື້ນີ້ນະ? ສອນປາ ໄປສອນປາ. ໂອ້ຍ ມາມື້ນີ້ເຈົ້າບໍ່ທັນກິນເຂົ້າກິນນ້ຳເລີຍ ໄປຫາກິນອີກເນາະ ຍາມແລງໆ ຝົນຕົກ. ແຕ່ລະເທື່ອນ້ອງໄປສອນປາໄດ້ຢູ່ບໍ່? ໄດ້ພໍກິນ ໄດ້ພໍກິນເນາະ. ໂອ້ຍ ພີ່ນ້ອງເອີຍ ເພາະວ່າມື້ນີ້ບ່າວບຸນຕາຢາກຂໍໄປນຳໄດ້ບໍ່? ໄດ້ ໄດ້ບໍ່? ບໍ່ຢ້ານດອກຝົນຕົກ ບໍ່ໄດ້ຢ້ານດອກ ຢ້ານແຕ່ນ້ອງໜີອ້າຍພຸ້ນລະຢູ່ປ່າ. ໄປໄດ້ບໍ່ນ້ອງ? ໄດ້ ໄປໄດ້ເນາະ. ຈັ່ງໃດບ່າວບຸນຕາກະຊິປິດໄວ້ສ່ຳນີ້ກ່ອນເດີພີ່ນ້ອງ. ຄລິບນີ້ກະອັບເດດວັນທີ 11 ສາວອາວຽນຄົນງາມ ໜຶ້ງເຂົ້າ ບັນຍາກາດຍາມແລງວັນທີ 11 ສາວລາວເຂດນີ້ຫຼາຍໆຄົນກະຂະຫຍັນຫຼາຍເດ້ພີ່ນ້ອງ. ມື້ນີ້ກະບ່າວບຸນຕາກະມາຕໍ່ EP ນີ້ເລີຍພີ່ນ້ອງ. ບ່າວບຸນຕາກະອັບເດດວັນທີ 11 ສາວລາວຫາກິນຢູ່ໃສພີ່ນ້ອງ. ບັນຍາກາດຍາມແລງໆ ມື້ນີ້ຝົນຕົກແນ່ເນາະນ້ອງເນາະ. ຈັ່ງໃດບ່າວບຸນຕາກະຊິປິດໄວ້ສ່ຳນີ້ກ່ອນເດີພີ່ນ້ອງ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍທຸກຄົນທີ່ເຂົ້າມາຕິດຕາມຮັບຊົມເດີພີ່ນ້ອງ. ຝາກກົດໄລກົດແຊກົດຕິດຕາມແດ່ເດີພີ່ນ້ອງ. ຝາກເປັນກຳລັງໃຈໃຫ້ບ່າວບຸນຕາ ອັບເດດວິຖີຊີວິດສາວອາວຽນຕະຫຼອດເລີຍພີ່ນ້ອງ. ຈົນຮອດສາວອາວຽນຊິເອົາຜົວ ວ່າຄ່າດອງສາວອາວຽນປະມານເທົ່າໃດແທ້ພີ່ນ້ອງເອີຍ. ຈັ່ງໃດກະໄປປະ FC ກ່ອນເນາະ. ບາຍບາຍ ບາຍບາຍ.